ດີ ສະບາຍດີ ມີລູກແລ້ວຫວາ? ບໍ່ ລູກຜູ້ນີ້ ມີລູກແລ້ວ. ເອົ້າ ນີ້ແລ້ວຄົນ ຄົນມີບຸນເອີຍ ມາຕັ້ງແຕ່ມື້ຂ້ອຍຍັງບໍ່ໄດ້ເຫັນຢູ່. ບໍ່ໄດ້ເຫັນໃຜ? ເຫັນນ້ອງປາເລີຍ. ໂອ້ ເພິ່ນຢູ່ເຮືອນເພິ່ນ. ເອີ ນ້ອງປາກໍມາພີ້ຊະ. ເອີ ເອົ້າ ຜົວຢູ່ພີ້. ເອົາຜົວຢູ່ພີ້. ໄດ້ຜົວຢູ່ພີ້. ໂອ້ຍ ເອົາແລ້ວບາດນີ້. ເອີ ເອົາໃຜນະ? ເອົາອ້າຍຂອງນ້ອງ. ເອົາອ້າຍຂອງເຈົ້າອີກ. ເອົາແລ້ວ ແລ້ວ ຈັກປີແລ້ວເຈົ້າຢູ່ ເຈົ້າມາແຕ່ ເຈົ້າເອົາມາຜົວນີ້? ຍັງບໍ່ທັນຮອດປີເທື່ອ. ບໍ່ໄດ້ຮອດບໍ? ໂດຍ ເຈົ້າເດືອນໃດ? ເຮົາມາຊ່ວງຕົກກ້າປະມານເດືອນ 6 ເດືອນ 7 ນີ້ແຫຼະ. ມາຕົກກ້າປະມານເດືອນ 6 ເດືອນ 7. ໂດຍ. ປີນີ້ເນາະ? ແມ່ນ. ໂອ້ ລົມກັນ. ກາບສະບາຍດີເດີພໍ່ແມ່ພີ່ນ້ອງ ສະບາຍດີກັນເບິດຄູ່ສູ່ສູ່ຄົນເນາະ ພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ພີ່ນ້ອງ. ເອົ້າ ປາຢູ່ນີ້ບໍ? ເອົ້າ ໂອ້ ສະບາຍດີ ສະບາຍດີ ມີລູກແລ້ວຫວາ? ບໍ່ ລູກຜູ້ນີ້ ມີລູກແລ້ວ. ເອົ້າ ນີ້ແລ້ວຄົນ ຄົນມີບຸນເນາະເຮີ້ຍ. ສະບາຍດີເດີ ສະບາຍດີ. ເອີ ເອີ ສະບາຍດີປ້າ ສະບາຍດີນາງ. ໂອ້ ພໍ່ວັນນີ້ຈົນມີລູກບາດນີ້ເນາະ. ລູກຜູ້ນີ້ ຊັ້ນບໍ່? ເອີ ບໍ່ໄດ້ພໍ້ແຕ່ດົນ ມາວັນນີ້ໄດ້ລູກແລ້ວເຮີ້ຍ. ເອີ ມາຕັ້ງແຕ່ມື້ ມາຕັ້ງແຕ່ມື້ບໍ່ໄດ້ເຫັນແນ່ນີ້. ເອີ ສາວບຸນມາບໍ່ໄດ້ເຫັນກີ້ນີ້ ເນາະ ກີ້ນີ້ແຫຼະ. ເອີ ຂ້ອຍນັ່ງນີ້ຍັງບໍ່ເຫັນເດ້. ອະດີ ເອີ ມາຕັ້ງແຕ່ມື້ຂ້ອຍຍັງບໍ່ໄດ້ເຫັນຢູ່. ບໍ່ໄດ້ເຫັນໃຜ? ເຫັນນ້ອງປາເລີຍ. ໂອ້ ເພິ່ນຢູ່ເຮືອນເພິ່ນ. ເອີ ນ້ອງປາກໍມາພີ້ຊະ. ເອີ ເອົ້າ ຜົວຢູ່ພີ້. ເອົາຜົວຢູ່ພີ້. ໄດ້ຜົວຢູ່ພີ້. ໂອ້ຍ ເອົາແລ້ວບາດນີ້. ເອີ ເອົາໃຜນະ? ເອົາອ້າຍຂອງນ້ອງ. ເອົາອ້າຍຂອງເຈົ້າອີກ. ເອົາແລ້ວ ແລ້ວ ເອົານຳນີ້ນະເຮີ້ຍ. ເອົາໄໝ ເອົາລະ ເປັນຫຍັງ? ເອົາໂລດ ເອົາໂລດ ຊິເປັນຫຍັງ? ໃຊ້ຜົວໂຕນະ? ຢູ່ແປງລົດຢູ່. ເອີ ໄປເປີດໂຕໜຶ່ງກວ່າ. ຢູ່ເພິ່ນອາຍກ້ອງ. ເອົາ ບໍ່ໄດ້ເດ້ ອາຍບໍ່ໄດ້ເດ້ ອາຍກຸ່ມນີ້ບໍ່ໄດ້ເດ້. ກຸ່ມຫ້າຕິ ກຸ່ມບັນດາໂປະບໍ່? ໂອ້ ບໍ່ໄດ້ເດ້ ອາຍກຸ່ມນີ້. ເອົາລະເອື້ອຍ ພ້ອມກັນເອົາລະ. ເປັນຫຍັງ? ເບິ່ງ ພີ່ນ້ອງເອີຍ ເພາະວ່າອັນນີ້ກໍຄືຫຼາຍມື້ແລ້ວເດ້ນີ້ເນາະ ຫຼາຍມື້. ບໍ່ມີຫຍັງອື່ນໃຫ້ກິນແລ້ວບໍ່? ໂຕແຫມແຮງແລ້ວນີ້ນະ. ເອົ້າ ຄືວ່າໄປຫາໝໍຢູ່ວານນີ້? ເອີ ບໍ່ສະບາຍບໍ່? ເອີ ຢາດີອັນນັ້ນເນາະ. ຍັງບໍ່ດີບໍ່ເຊົາຢູ່ບໍ່? ເອີ ເອົ້າ ພີ່ນ້ອງເອີຍ ທັກທາຍກັບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ອັນນ່າ ພໍດີທາງບ່າວຍາວເອງມາ ເອົາແລ້ວ ເປີດຜ້າມາ ມາເຮືອນຊານ ພີ່ນ້ອງເອີຍເນາະ. ໂອ້ຍ ໂອ້ຍ ຕາຍ ສະບາຍດີ ສະບາຍດີ. ເອີ ຕົກໃຈເບິດຂ້ອຍກໍໄດ້. ເອີ ໂດຍ ໂອ້ຍ ພີ່ນ້ອງເອີຍເນາະ ດີມາຕາມບ່າວຍາວມາ. ສະບາຍດີເດີ ພີ່ນ້ອງເອີຍ ສະບາຍດີເນາະ. ບັງເອີນແທ້ໃດ ຈັກຊິຖາມໃຜກ່ອນບາດນີ້. ເອີ ເອົ້າ ຖາມນ້ອງປາກ່ອນໜ້ອຍໜຶ່ງ ພີ່ນ້ອງເອີຍ. ດຽວມາແລ້ວຂ້ອຍຊິຖາມດອກບາດນີ້. ອັນນ່າ ເຈົ້າມາຢູ່ພີ້ດົນແລ້ວບໍ່? ມາຊ່ວງກຳລັງຫວ່ານກ້າ. ແລ້ວເຈົ້າຮູ້ວ່າບໍ່ລາວບ່າວມາພີ້? ຮູ້. ແລ້ວຄືບໍ່ເຫັນຍ່າງມາຫາຊະ? ບໍ່ແລ້ວເນາະ ແນວລາວບ່າວບໍ່ຢາກແບບ ເຮົາແບບໄປນາຫັ້ນແຫຼະ. ຍ່າເພິ່ນ ລາວມີຄອບຄົວເນາະ. ເອີ ເອົາ ກິນຈຸກ່ອນ ຈະກິນຈຸກ່ອນ. ລູກໃຜ? ລູກລາວເດ້ບໍ່? ລູກປ້າບໍ່? ປ້າເນາະ. ເອີຍ ລູກອາເນາະ. ເຈົ້າ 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 ເຈົ້າ. ເອີ ພີ່ນ້ອງເອີຍເນາະ ເປີດພາບມາແບບງ່າຍໆ ບໍ່ໄດ້ຫຍັງເລີຍ ປ້າດົງເອີຍເນາະ. ເຈົ້າ. ເປີດມາບັດນີ້ພີ້ເດີ ຢູ່ບ້ານຫຍັງເອີຍນີ້ນະ? ບ້ານນາຄຳໃຕ້. ນ້ອງປານີ້ມີອັນໄດ້ຜົວຢູ່ບ້ານນີ້? ໂດຍ. ເອີ ຫຼໍ່ບໍ່ຜົວເຈົ້ານະ? ບໍ່ຫຼໍ່ ພໍເບິ່ງຢູ່. ເອີ ຖ້າເວົ້າຍາວ ຖ້າເວົ້າລະວ່າເລີຍ ຖ້າເວົ້າວ່າບໍ່? ເພິ່ນລະບ່າວຫຼໍ່ກວ່າ. ເອີ ສະບາຍດີເດີພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ. ເອົາ ອີບຸນນັ່ງນີ້ກໍໄດ້ ເອົາ ນັ່ງນີ້ກໍໄດ້. ນ້ອງປາໄດ້ນັ່ງກາງ ເອີ ນ້ອງປານັ່ງກາງບໍ່ໄດ້. ໄດ້ ເປັນຫຍັງນີ້? ໂອ້ ດຽວຜົວລາວ ອັນ ເວົ້າບໍ່ໄດ້ ໃຈຄົນເຮົາບໍ່ຄືກັນເນາະ. ໃຈບໍ່ຄືກັນ ນະ ໃຈ ຜູ້ນີ້ບໍ່ ເປັນຫຍັງມື້ວານນີ້ນະ? ໃຜ? ທີ່ບໍ່ຕຽງຖ່າຍທຳມື້ວານນີ້ເຫັນຢູ່. ເພາະວ່າທາງສະບຸນກະມາຄັ້ງແລກ ມື້ແລກຍັງບໍ່ຮູ້ເລື່ອງລາວປານໃດເລີຍ. ຊິຖາມນ້ອງປາເລີຍເນາະ. ຖາມນ້ອງປາ ຖາມທີ່ມາທີ່ໄປ ຫຼືວ່າຖາມທີ່ມາທີ່ໄປ ຖາມຂ້ອຍກໍໄດ້ ແລກໆກ່ອນ. ທີ່ມາທີ່ໄປ ຖາມອັນອາຂອງນ້ອງປານີ້ເປັນຈັ່ງໃດ ຈັ່ງໄດ້ມາຫາເພິ່ນ ມາ ຈຸດເລີ່ມຕົ້ນບໍ່? ໂດຍ. ຈຸດເລີ່ມຕົ້ນນີ້ຄືລຸງເຮີມ ລຸງເຮີມກັບເບົາດີ. ໂດຍ. ຄ້າຍໆເພິ່ນມາຫາຄອບຄົວໜຶ່ງ ແຕ່ບໍ່ເຫັນຫັ້ນນະພີ່ນ້ອງເອີຍ ແຕ່ບໍ່ເຫັນ ແຕ່ເຫັນອີກ ແຕ່ໄປເຫັນອີກ ເຫັນນ້ອງຂວັນ ກຳລັງຫ້າມໝາກແຕງຢູ່. ແລ້ວເພິ່ນ ທັງເບົາດີ ທັງອັນລຸງເຮີມກໍເລີຍລົງໄປຖາມເບິ່ງ ຄ້າຍໆວ່າເພິ່ນເດັກນ້ອຍຂະຫຍັນເນາະ ວ່າງ່າຍໆກໍໄດ້. ໂດຍ. ຂະຫຍັນນີ້ນ້ອງຂວັນຍອມຮັບຢູ່ ເປັນນີ້ກໍນ້ອງນິວໄປຫາ ກໍໄປຫາກິນຢູ່ພີ່ນ້ອງເອີຍເນາະ. ໄປຄູ່ມື້ນະ ແລະທີ່ນີ້ແລ້ວກໍເລີຍ ບ່າວລຸງເຮີມກັບບ່າວດີນັ້ນນຳ ຫຼືວ່າຕາມໄປຮອດເຮືອນເນາະພີ່ນ້ອງ ຄືໃນຄລິບນີ້ແຫຼະ ນຳໄປຮອດເຮືອນນ້ອງຂວັນ ແລະທີ່ນີ້ແຫຼະ ທາງນ້ອງຂວັນບັດກັບຜູ້ນີ້ບັດເປັນໝູ່ກັນ ກັບນ້ອງລອຍເນາະ ແມ່ນບໍ່? ນ້ອງລອຍບໍ່? ນ້ອງລອຍ ແລະໄປ ເພິ່ນອຸ້ມລຸງໄປຫຼິ້ນນຳນ້ອງຂວັນ ແລະທາງບ່າວຊຽງ ໂຫຼດແລ້ວ ທາງບ່າວຊຽງເປັນຄົນສຳພາດກ່ອນ. ສອງ ແລ້ວກະແມ່ນບ່າວຍາວພີ່ນ້ອງເອີຍ ທີ່ສຳພາດນ້ອງລອຍກ່ອນ ແລະຕໍ່ມາກະແມ່ນທາງອັນບ່າວດີ ເພາະວ່າເຫັນແບບນ້ອງເພິ່ນແບບມີຄວາມອຸກໃຈທຸກໃຈນະພີ່ນ້ອງເອີຍ ເພາະວ່ານ້ອງເພິ່ນໄຫ້ ຄົນເຮົານີ້ຖ້າບໍ່ອຶດອັດໃຈດີນີ້ ບໍ່ສາມາດໄຫ້ໄດ້ເລີຍພີ່ນ້ອງເອີຍ. ເພາະວ່າມື້ນັ້ນນະ ສາມຄົນ ໝູ່ລາວນັ່ງຢູ່ນຳກັນສາມຄົນ ນ້ອງເພິ່ນນີ້ ອັນຜູ້ທີ່ມີລູກນ້ອຍນະ ຢູ່ ຮູ້ວ່າເຈົ້າໄດ້ເຫັນບໍ່ໃນຄລິບເຮົາ? ເຫັນແຕ່ຄລິບບໍ່ດີລະອຸ້ມລູກມາ ຄລິບບໍ່ຕຽງມື້ຄືນນີ້. ເພາະວ່າໃນຄລິບບໍ່ຍາວນັ້ນ ຄືແບບພໍດີໄດ້ຄູ່ໜຶ່ງເລີຍພີ່ນ້ອງເອີຍ ອັນນ່າ ນ້ຳຕາລາວນະ. ອໍ ແມ່ນໆ ເບິດແລ້ວ ບໍ່ຈັກໄດ້ບໍ່ໄຫ້ແລ້ວບາດນີ້ ຄືເກົ່າ ບໍ່ ໂອ້ຍ ເຮົາປຶກກິນນີ້ ຄືເກົ່າ ເຮັດອະໄລຄືເກົ່າ. ແຕ່ກໍ ອໍ ອັນນີ້ຄືມື້ແລກທີ່ຂ້ອຍເຫັນ ຄືລາວທຸກໃຈນີ້ ຂໍຖາມ ລາວແບບມີແບບພ້ອມກັນກັບຄອບຄົວບໍ່ ຫຼືວ່າບໍ່ໄດ້ມີຄອບຄົວ? ມີຄອບຄົວ ແຕ່ຜົວໄປປະ ຜົວອັນໄປເຮັດວຽກຍ້ອນທຸກນີ້ແຫຼະ ແລະແມ່ຕາຍປະ ພໍ່ໄປເອົາເມຍໃໝ່. ຢູ່ນຳແມ່ຍ່າບໍ ຫຼືວ່າແນວໃດນີ້ພີ່ນ້ອງເນາະ. ຄືທາງນ້ອງລອຍບໍ ຜູ້ນີ້ນະ? ແມ່ນ ແລ້ວນີ້ທາງໝໍຍາວເອງກະຫາຊິມາຮອດ ມາຫານ້ອງເພິ່ນຢູ່ເຮືອນຄັ້ງແລກຄືກັນນະ. ໂດຍ ຫາຊິມາ ແຕ່ເກົ່າພໍ່ຢູ່ໃສ? ເຮືອນນ້ອງຂວັນ ເຮືອນນ້ອງຂວັນ ແຕ່ເພິ່ນໄປຫຼິ້ນໄປຫຍັງຊີ້ບໍ? ແມ່ນ ເພິ່ນໄປຫຼິ້ນນຳໝູ່ເນາະ ແຕ່ກໍບໍ່ໄດ້ຮູ້ວ່ານ້ອງປານີ້ມາເປັນໄພ້ ອັນມາເປັນໄພ້ຢູ່ເຮືອນນີ້ ບໍ່ໄດ້ຮູ້ເດ້ນີ້. ຄືເຈົ້າມາກິນນີ້ ແມ່ນ ຄູ່ກິນນີ້ ຮູ້ ສົດໆຮ້ອນໆ ເຈົ້າຍ່າງມາກິນນີ້ ບໍ່ໄດ້ຕຽມອີ່ຫຍັງກັນໄວ້ເລີຍ. ລົງຈາກລົດນ້ອງປາຍ່າງມາພໍດີ. ແມ່ນ. ບໍ່ປາ ເມື່ອກີ້ຫັ້ນເຫັນອ້າຍເພິ່ນມາຢູ່ ແຕ່ບໍ່ກ້າເຂົ້າບໍ່? ບໍ່ກ້າມາບໍ່? ບໍ່ ເພາະເຮົາໄປນາ ເຮົາໄປກົນມາ. ເພາະວ່າບ່າວຍາວກໍເຫັນແຕ່ໃນເຟສບຸກເພິ່ນກໍຍັງເຫັນຢູ່ພີ່ນ້ອງ ແຕ່ກໍບໍ່ໄດ້ທັກຖາມດອກ ແຕ່ວ່າກໍຮູ້ວ່ານ້ອງເພິ່ນເອົາຜົວຢູ່ບ້ານນາຄຳໃຕ້ ແຕ່ວ່າບໍ່ໄດ້ຄິດວ່າຊິມາບັງເອີນປານນີ້ຫັ້ນນະ. ຄິດຈະມາເອົາກັບມັນ ແຕ່ຮູ້ ເພາະວ່າຮູ້ຖາມພໍ່ຕູ້ ນ້ອງປາຫັ້ນມາເອົາອັນນ່າອ້າຍຂອງນ້ອງລອຍນີ້ ແມ່ນບໍ່? ແມ່ນບໍ່? ອ້າຍແທ້ໆບໍ່? ອ້າຍແທ້ບໍ່ ຫຼືວ່າລູກພີ່ລູກນ້ອງ? ລູກພີ່ລູກນ້ອງ ລູກປ້າເພິ່ນນັ້ນແຫຼະ. ຄ້າຍໆບ່າວຍາວກັບບ່າວຮັດນະພີ່ນ້ອງ. ກັບຄ້າຍໆວ່າຄືບ່າວຕຽງກັບທາງເຂົາບ່າວຄຳຫັ້ນນະ. ໂດຍໆ ເປັນປະມານນັ້ນ ລູກເອື້ອຍລູກນ້ອງ ລູກເອື້ອຍລູກນ້ອງ. ອັນນີ້ກໍທີ່ໄປທີ່ມາຄືແລກໆເລີຍເນາະ. ໃສ່ຊຸດໃໝ່ລະ ມານັ່ງພີ້ກໍໄດ້ລະ ມາ ນັ່ງໃຫ້ເອື້ອຍເພິ່ນຖາມໂລດ ເຮົາຊິນອນ ຊິອົບຂ້ຽວຢູ່ນີ້ແຫຼະເຮົາບັດ. ທາງເອື້ອຍກໍມາບ້ານນາຄຳໃຕ້ເນາະ ຄັ້ງແລກ ຄັ້ງແລກ ກໍບໍ່ໄດ້ຄິດວ່າຊິມາພໍ້ນ້ອງປາ ມາພໍ້ນ້ອງປາ ໄດ້ມາເປີດໂຕລູກເອີຍ ນ້ອງເຂີຍນະ. ເອົາຄລິບໜ້າຊະ. ແປງລົດ ແປງລົດ ເອົາເປັນຊ່າງແປງລົດບໍ່? ບໍ່ ແບບເພິ່ນປ່ຽນບໍ່ຫຼອກບໍ່ເລ່ນະ. ຊ່າງບໍ່ເລ່ລົດມາໃສ່. ໂດຍ ອ່ະ ສະບາຍດີເດີນ້ອງເດີເນາະ. ນີ້ທາງສາວບຸນກໍໄດ້ມາເຖິງເຮືອນຊານຂອງນ້ອງລອຍບໍ່ລະ? ນ້ຳປາໃສ່ປາກກໍໄດ້. 6 ປີ ກິນແລ້ວຄັບ. ໄປພີ່ກໍໄດ້ເນາະ ອາຍຸ 16 ປີ ບັງເອີນດີເນາະ. ບັງເອີນ ມາຄັ້ງແລກ ມາຮູ້ວ່ານ້ອງປາມີຄອບຄົວແລ້ວບາດນີ້. ກໍຂ້ອຍນະຮູ້ແຕ່ດົນແລ້ວ. ຂ້ອຍບໍ່ຮູ້. ຮູ້ ຮູ້ວ່ານ້ອງເພິ່ນເອົາຜົວຢູ່ໃສອີກ ແຕ່ກໍບໍ່ໄດ້ຮູ້ວ່າຊິມາແບບນີ້ນະ. ມາແບບຈ໊ະເອໃນຄົນໃນເຮືອນທີ່ເຮົາມາຫາ. ຕອນນີ້ຈັກປີແລ້ວ? ປະມານ 15 ປີ. 15 ປີ. ນີ້ 16 ປີ ມີລູກຈັກຄົນລະ? ຄົນໜຶ່ງ. ມີລູກຜູ້ດຽວນີ້. ໂດຍ. ແຕ່ໃຜອາຍຸຫຼາຍກວ່າກັນ? ຄົນນີ້ນະ. 16 ກັບ 15 ດຽວກັນ. ຈັ່ງຊິຫາຊິ 15 ບໍ່ປາ? ໂດຍ. ປີທີ່ເຮົາໄປພໍ້ກັນເທົ່າໃດ? 13. 14. 13 ແລ້ວ ເພາະວ່າປີກາຍນີ້ບໍ່ໄດ້ເຂົ້າ. ເຄີຍເຂົ້າແຕ່ປີຊືນນັ້ນເນາະ. ບໍ່ແມ່ນ 2 ປີແລ້ວເຂົ້າກັນ. ແມ່ນ ປີກາຍນີ້ໄປຢູ່ ໄປແບບຂຶ້ນເຮືອນ ແຕ່ວ່າເຮົາພໍ້ກັນຫັ້ນ 13 ຕອນພໍ່ເຈົ້ານະ. ບໍ່ຈື່. 13 ເນາະ. ອ່ະ ດຽວຖາມນ້ອງເພິ່ນກໍໄດ້ ເພາະວ່ານ້ອງປາດຽວຊິຖາມນຳຫຼັງ ດຽວເອົາໄວ້ EP ໜ້າພີ່ນ້ອງ ຈັ່ງໃດກໍໄດ້ພໍ້ກັນເດ້. ແລ້ວກໍພໍ້ມາມື້ນີ້ບັງເອີນໄດ້ພໍ້ກັນ. ມີໜໍ່ໄມ້ບໍ່? ບໍ່ມີ. ນ້າບ່າວໄລ່ເຄື່ອງແກງໜໍ່ໄມ້ມາຢູ່ ແຕ່ບໍ່ມີໜໍ່ໄມ້. ຖ້າແມ່ນວ່ານ້າບ່າວມາມື້ໜ້າກໍຊິລົງໄປຫາໃຫ້ຢູ່ດອກ. ອັນນີ້ມາແບບແຖວຫ້ວຍເນາະ. ວ່າຊິມາຊື້ໜໍ່ໄມ້ນຳທາງກໍບໍ່ມີ. ບໍ່ມີ. ໄລ່ແຕ່ອັນວ່າອັນຫຍັງ ເຄື່ອງແກງມັນມານະ ໂອ້ຍວ່າ. ເອົາ ຖາມໂລດ ນັ້ນວ່າເຈົ້າມານຳໃດ ເນາະ. ຖາມກໍຄືຮູ້ແດ່ ທັງເຮົາກັບທັງໄອ້ພໍ່ FC ກໍຊິຮູ້ເລື່ອງລາວຂອງນ້ອງເພິ່ນແຫຼະ ໃຜໆກໍຫຼາຍ ຖາມມາຫຼາຍແລ້ວເນາະ. ມື້ນີ້ກໍໄດ້ເຂົ້າມາຢ້ຽມມາຢາມທາງນ້ອງລອຍ. ແຕ່ຜູ້ນີ້ເປັນໃຜຊະ? ເປັນນ້ອງສາວ. ນ້ອງສາວເຈົ້າແທ້ໆບໍ່? ອັນຜູ້ທີ່ບໍ່ຕຽງຖ່າຍວານນີ້ບໍ່? ໂດຍ. ອັນລາວເປັນຫຍັງຫັ້ນນະ? ບໍ່ຮູ້. ເພິ່ນເປັນມາແຕ່ເກີດບໍ່? ໂດຍ ເປັນມາແຕ່ເກີດ. ແລ້ວເຈົ້ານີ້ຢູ່ເຮືອນນີ້ກັບໃຜ? ຢູ່ເຮືອນກັບຜົວ ຜົວໄປເຮັດງານ ແລ້ວກະເພິ່ນນອນນຳພໍ່ເຖົ້າ ເພິ່ນບໍ່ໃຫ້ນອນຜູ້ດຽວ. ໂອ້ ແຕ່ກີ້ຫັ້ນຢູ່ກັບຜົວ. ໂດຍ. ຜົວອີ່ຫຼ້າໄປເຮັດວຽກຢູ່ໃສ? ໄທ. ໄປເຮັດວຽກຢູ່ໄທ. ໂດຍ. ໄປປະຕັ້ງແຕ່ເຈົ້າໄດ້ລູກຈັກເດືອນ? ເພິ່ນໜ້າຈະໄປໄດ້ເດືອນປາຍ. ຄືລູກນ້ອຍໆໜຶ່ງຄືໃຫ້ໄປ? ໄປໄດ້ຕາມມີ. ແຕ່ຍັງຄວາມບໍ່ມີ. ໂດຍ. ບໍ່ໄດ້ຄິດຮອດບໍ່? ຄິດຮອດ ກະອົດເອົາ. ຜົວໄທບ້ານໃດ? ບ້ານໂຄກກາງ. ທີ່ວ່າບ້ານໂຄກໃຫຍ່ນະ. ເກືອບເນາະ. ບ້ານໂຄກກາງ. ໂຄກກາງ ບໍ່ຮູ້ວ່າຢູ່ໃສ ຂ້ອຍບໍ່ຮູ້. ໂຄກກາງຢູ່ໃສລະ? ໂຄກກາງຈຳພອນເດ້. ໂຄກກາງຈຳພອນ. ໂອ້ ໂຄກກາງຍາງສູງ. ໂອ້ ທີ່ເຮົາເຂົ້າໄປນະ. ໂອ້ ໃກ້ອັນນ່າບຶງ ໃກ້ຫຍັງ? ນີ້ໆໆ ໃກ້ ເລີຍອັນນັ້ນກໍໄປໜ້ອຍໜຶ່ງ ໃກ້ສວນອ້ອຍ. ເຮົາຄືຮູ້ຈັກກັນແນວໃດ ຄືໄກແທ້? ຮູ້ຈັກນຳເຟສ. ອໍ ໃກ້ ຮູ້ຈັກນຳເຟສນີ້ແຫຼະ. ໄກຢູ່ໃດ ເປັນໂຄກກາງ. ໄດ້ແຕ່ງງານແຕ່ຫຍັງກັນນະບໍ່? ຍັງບໍ່ທັນໄດ້ແຕ່ງ ວ່າເດືອນ 4 ຄັນມັນທັນ. ໄປຍ້ອນຄວາມທຸກຍາກ. ໂດຍ. ແລະພໍ່ແມ່ເຈົ້າໄດ້ສະ? ພໍ່ເພິ່ນໄດ້ໄປຊື້ເມຍແລ້ວ ແມ່ໄດ້ເສຍແລ້ວ. ໂອ້ ແມ່ເສຍໄດ້ຈັກປີແຫຼະ? ໄດ້ 4-5 ປີແລ້ວ. ພໍແມ່ເສຍແລ້ວ ນ້ອງໄດ້ສະໃຜລ້ຽງ? ເປັນນ້ອງ. ມີພີ່ນ້ອງຈັກຄົນ? ມີຫ້າຄົນ. ເຈົ້າເປັນຄົນທີເທົ່າໃດ? ຄົນທີສອງ. ຄົນທີສອງ. ໂດຍ. ແຕ່ຜູ້ນີ້ຄືເປັນຜູ້ຫຼ້າບໍ່? ໂດຍ. ຫຼັງຈາກທີ່ອັນນ່າ ໄອ້ແມ່ເຈົ້າເສຍໄດ້ຈັກປີ ຜູ້ນ້ອຍນີ້? ບໍ່ຮູ້ ເພິ່ນຍັງນ້ອຍແຮງ ຈື່ບໍ່ໄດ້. ຄືວ່າໄງ ຍັງຈຳຄວາມບໍ່ໄດ້ບໍ່ຕອນແມ່ເສຍ? ໂດຍ. ພໍເຫັນຄລິບໃຜກໍເຫັນແຕ່ນ້ອງເພິ່ນໄຫ້ ເປັນຈັ່ງໃດລະ? ແບບວ່າ ຄືແບບມັນຕຳໃຈແບບໃດ ຄວາມຈິດໃຈຂອງເຈົ້າ? ແບບມັນຕຳໃຈແຮງ ແບບໜ້າມືດຕາມົວ ແບບມັນບໍ່ຈັກແນວຊິເວົ້າເລີຍ. ເພາະວ່າທາງສາວບຸນກະພໍໄດ້ເບິ່ງໃນຄລິບ ພໍ່ແມ່ພີ່ນ້ອງເອີຍ ຄລິບທາງບໍ່ຕຽງບໍ່ດີແດ່ ແຕ່ວ່າເຮົາກະຊ່ວງນີ້ກະບໍ່ໄດ້ມາເນາະ ໄດ້ອອກມາຂ້າງນອກບ້ານເກືອບເດືອນໜຶ່ງບໍ່ໄດ້ອອກມາ ແລ້ວມື້ນີ້ກະໄດ້ມາ ມາຄັ້ງແລກກະພໍດີພໍ້ທາງນ້ອງປາຢູ່ນີ້ເປັນໄພ້ ກະຖາມເລື່ອງລາວຂອງນ້ອງລອຍເພິ່ນ ແຕ່ ຕ່ວ່າລູກຜົວນະບໍ່ໄດ້ປະບໍ່ໄດ້ຮ້າງກັນ ແຕ່ວ່າລາວໄປຫາເງິນຫາຄຳເນາະ ໄປຢູ່ໄທພຸ້ນ. ໂດຍ. ອໍ ອາດຊິໄປໄດ້ເດືອນປາຍ. ຢາກນອນບໍ່? ອອກມາຊະ ອອກມາ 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 ສະບາຍດີ ອອກມາ ອອກມາ ເອົາເຢືອກມາ ສະບຸນຖາມດັງນະ. ໂດຍ ໂດຍ ແລ້ວນ້ຳປາເພິ່ນ ເຈົ້າ ເຈົ້າ ມາພີ້ກໍໄດ້ລະ ເຮົາຊິຖາມເລື່ອງລາວນີ້ນະ ເຫັນກັນແຕ່ດົນລະ. ໂດຍ. ຈ່ອຍເພິ່ນ ຈ່ອຍລົງບໍ່? ນ້ອງວ່ານ້ອງຕຸ້ຍຂຶ້ນທຸກມື້ນີ້. ເມື່ອກີ້ບໍ່ໄດ້ຕຸ້ຍບໍ່? ກີ້ຄືວ່າຈ່ອຍລົງກວ່ານີ້ບໍ່? ອັນນີ້ກີ້ຄືວ່າຕຸ້ຍກວ່ານີ້ບໍ່? ຕອນນັ້ນກໍຕຸ້ຍ ຕອນຊ່ວງນ້າບ່າວເຂົ້າມານະ. ອ່ະ ພີ່ນ້ອງເອີຍ ຈັບແຍກໂຕເນາະ ເພາະວ່າທາງສະບຸນສຳພາດທາງນ້ອງລອຍບໍ? ນ້ອງລອຍເນາະ ລາວວ່າຊື່ຫຍັງ? ຊື່ບ່າວຍາວ. ເອີ ຍັງຈຳກັນໄດ້ຢູ່ຊັ້ນເນາະ. ໂດຍ. ພີ່ນ້ອງເອີຍ ດຽວຈັ່ງວ່າກັນເນາະ. ໃສເຮືອນຊານເຈົ້າຢູ່ ຢູ່ໃສ? ຢູ່ທາງນັ້ນເດ້. ຫຼັງໃຫຍ່ບໍ່? ເຮືອນຫຍັງ? ເຮືອນໄມ້ນີ້ແຫຼະ. ເຮືອນໄມ້ປົກກະຕິບໍ່? ບໍ່ໄດ້ກໍ່ບໍ່? ທາງລຸ່ມນະກໍ່. ເອີ ເອົາ ດຽວຈັ່ງເວົ້າ ຈັ່ງວ່າກັນພີ່ນ້ອງເອີຍ ຈັ່ງໄປເບິ່ງ ດຽວຈັ່ງຕໍ່ກັນ ຕໍ່ໜ້າພຸ້ນແຫຼະ ຈັ່ງຕໍ່ທາງ EP ໜ້າພີ່ນ້ອງເອີຍ ວ່າຊິໄປນຳເບິ່ງເຮືອນເບິ່ງຊານລາວກໍໄດ້ເນາະ. ອັນນ່າ ຈັກປີແລ້ວເຈົ້າຢູ່ ເຈົ້າມາແຕະ ເຈົ້າເອົາມາຜົວ? ຍັງບໍ່ທັນຮອດປີເທື່ອ. ບໍ່ໄດ້ຮອດບໍ່? ໂດຍ. ເຈົ້າເດືອນໃດ? ເຮົາມາຊ່ວງຕົກກ້າປະມານເດືອນ 6 ເດືອນ 7 ນີ້ແຫຼະ. ມາຕົກກ້າປະມານເດືອນ 6 ເດືອນ 7. ໂດຍ. ປີນີ້ເນາະ? ແມ່ນ. ໂອ້ ລົມກັນດົນບໍ່ ຈັ່ງຊິຕົກລົງປົງໃຈ? ລົມກັນມາໄດ້ປີໜຶ່ງ. ຕອນລາວວ່າຢູ່ລະລົມລະບໍ່? ຍັງຕິ? ຍັງທັນລົມ. ທັນລົມເນາະ. ແລະເຮືອນຊານເຈົ້າເດ? ເຮືອນຊານເຈົ້າໃຜຢູ່ຕອນນີ້? ນ້າບ່າວຢູ່. ນ້າບ່າວຢູ່. ໂດຍ. ເພິ່ນແຕ່ງເຈົ້າມາຢູ່ເຮືອນຢູ່ຊານບໍ່? ແຕ່ງມາພີ້ ແລ້ວບັດແລ້ວນະ ຖ້າວ່າອັນນັ້ນກະເຮົາລົງເຮືອນຕ່າງ ເຮົາເມືອຢູ່ພຸ້ນຫັ້ນນະ. ເພິ່ນແຕ່ງມາພີ້ບໍ່? ໂດຍ. ເພິ່ນແຕ່ງມາພີ້ ເພິ່ນເປັນລູກຊາຍຫຼ້າບໍ່ ຄືໄດ້ແຕ່ງມາພີ້? ເພິ່ນເປັນລູກຊາຍຜູ້ທີສາມ. ໂອ້ ແລະເຈົ້າບໍ່ເມືອຢູ່ບໍ່ຢູ່ພຸ້ນ? ເມືອ. ເອີ ເຈົ້າຍັງບໍ່ໄດ້ແຕ່ງການແຕ່ງງານຕິ? ຍັງ. ຍັງເນາະ. ໂດຍ. ແລ້ວເວົ້າກັນຮຽບຮ້ອຍແລ້ວບໍ່ ຮີດຄອງ? ເວົ້າແລ້ວ. ເທົ່າໃດຄ່າດອງ? 25 ລ້ານກັບຄຳບາດໜຶ່ງ. 25 ລ້ານ ຄຳບາດໜຶ່ງ. 25 ລ້ານນີ້ຍື່ນເບິດບໍ່? ບໍ່ຮູ້ແຫຼະ ບາງທີເພິ່ນກໍອາດຊິໄດ້ຄ້າງ. ອາດຊິຄາດໄວ້ນະພີ່ນ້ອງ ອາດ 25 ລ້ານ ອາດຊິຍື່ນ 15 ເນາະ. ໂດຍ. ເຫຼືອໄວ້ຢູ່ 10 ລ້ານປະມານນີ້ພີ່ນ້ອງ ປະຮ້າງກັນ ສັ່ງຜູ້ໃດປະກ່ອນນະແມ່ນເປັນຂອງຜູ້ນັ້ນປະມານນີ້ນະເນາະ ຕາມຮີດຄອງອັນແຕ່ໃດມາແລ້ວຕົວນັ້ນເນາະ. ທາງນ້ອງປາພີ່ນ້ອງເອີຍເນາະ ຈັກປີເພິ່ນນະ? ບໍ່ຮູ້ ເພິ່ນກໍຍັງບໍ່ຮູ້ອາຍຸເຈົ້າຂອງ. ເອົ້າ ສ່ຳລາວລະບ່າວ ນ້ອຍກວ່າເດ້ຕິ? ນ້ອຍກວ່າບໍ່? ແມ່ນ. ແລະຍັງບໍ່ໄດ້ມີລູກມີເຕົ້າຕິ? ຍັງ. ຄຸມຢູ່ບໍ່? ໂດຍ. ໂອເຄ ໂອເຄ ໃຈເຢັນກ່ອນ ເລື່ອງລູກເລື່ອງເຕົ້ານັ້ນເດີ ຍັງທັນຢາກໄດ້. ແລ້ວບໍ່ຢາກຖາມວ່າ ກ່ອນ ຕອນທີ່ມີຜົວກັບຕອນມີຜົວໃຊ້ຊີວິດເປັນຈັ່ງໃດ? ຕອນຍັງບໍ່ທັນມີຜົວນີ້ ແບບເຮົາແບບໃຊ້ຊີວິດແບບງ່າຍໆ ພໍຕອນເອົາລູກເອົາຜົວອີ່ຫຍັງກໍຕ້ອງໄດ້ຫາ. ເຈົ້າເຮັດຫຍັງຄຸມື້ນີ້? ບາງມື້ກໍບໍ່ໄດ້ເຮັດຫຍັງ ຕອນແລງກໍໜຶ້ງເຂົ້າເທົ່ານັ້ນ. ວຽກເຈົ້ານີ້ນະ ວຽກເຈົ້າ ບໍ່ເວົ້າໂຕນັ້ນ ວຽກເຈົ້າ ເຈົ້າເຮັດຫຍັງຢູ່ພີ້ກັບຜົວນະ? ບໍ່ມີ. ບໍ່ໄດ້ເຮັດຫຍັງບໍ່? ບໍ່. ແລ້ວຜົວເຈົ້າເຮັດວຽກຫຍັງ? ຜົວເຮົາໄປຂຸດຕົ້ນໄມ້. ຂຸດຫຍັງລະ? ຕົ້ນໄມ້ຫຍັງ? ແບບຮັບ ແບບຕົ້ນໄມ້ທຸກຊະນິດນະ ທີ່ມັນງາມ ມັນມີຕຳໜິ. ຢູ່ໃສລະ? ໄປຂຸດຢູ່ໃສ? ໄປແບບເພິ່ນວ່າບາງທີກະແຖວພະລານ ແຖວບ້ານທາດ ທາງພຸ້ນແຫຼະ. ໄປຮອດບ້ານທາດພຸ້ນບໍ່? ໂດຍ. ພີ່ນ້ອງເອີຍ ແລ້ວບັດນີ້ໄດ້ເທົ່າໃດລະເງິນນະ? ເພິ່ນໄລ່ແບບໃດນະ? ເພິ່ນໄລ່ເປັນຕົ້ນ ຕົ້ນລະພັນ. 1,000 ບາດນະ? ໂດຍ. ເອົາ ລາວໄປ ໂອ້ ຂຸດບໍ່? ໂດຍ. ຈົກເຂົານີ້ຂຸດ ຫຼືວ່າມີເຄື່ອງມັນ? ຈົກນີ້ແຫຼະ. ປາດໂທ້ ຂຸດແບບໃດເຮີ້ຍ? ຂຸດໃຫ້ມັນເປັນເບົ້າ ແບບເພິ່ນໄປຂຸດຢູ່ຫວ່າງນີ້ເດ້ ຂຸດຢູ່ໃນບ້ານນີ້ກໍຕົ້ນໜຶ່ງ ໃຫ້ເປັນເບົ້າ. ແລ້ວມັນມີຕະຫຼອດ ມີຮັບຕະຫຼອດຢູ່ບໍ່ລະ? ຮັບຕະຫຼອດ ແບບງານມາຕອນໃດກໍເຮົາໄດ້ໄປຕະຫຼອດ. ບໍ່ ງານຜົວເຈົ້ານະ ມີມາຕະຫຼອດບໍ່ ຫຼືວ່າດົນໆເທື່ອເພາະ? ດົນໆເທື່ອ. ຕອນນີ້ລະແມ່ນລະບ່າວຜູ້ນັ້ນຢູ່ບໍ່ຕອນນີ້? ຜູ້ທີ່ນັ້ນບໍ່? ຫຍັງເກາະ? ຜູ້ສິກນັ້ນເດ້ ບ່າວເສດ. ເພິ່ນສິກແລ້ວບໍ່ນັ້ນນະ? ເພິ່ນສິກຕັ້ງແຕ່ຕອນຂຶ້ນເຮືອນເຮົາແລ້ວ. ແລ້ວເພິ່ນໄດ້ລູກໄດ້ເມຍແລ້ວ? ໄດ້ແລ້ວ ເພິ່ນປະແລ້ວ. ຕອນນີ້ຊ່ຳລາວຢູ່ຜູ້ດຽວ? ໂດຍ. ຊາຍໂສດ? ໂສດຕອນນີ້. ແລ້ວເຈົ້າຄິດວາງແຜນວ່າຊິແນວໃດ ຊິເອົາຜົວມາຢູ່ເຮືອນຊານເຈົ້າຂອງຢູ່ບໍ່ ຫຼືວ່າແນວໃດ? ອັນທີ່ຈິງນະ ຜູ້ໃຫຍ່ເພິ່ນວ່າແຕ່ງມາພີ້ ແຕ່ລົງເຮືອນຕ່າງນະ ມາຢູ່ເຮືອນເອງ. ກໍແນວມັນຢູ່ແລ້ວ. ໂດຍ. ເວົ້າງ່າຍໆ ແຕ່ງມາພີ້ ແຕ່ວ່າມູນມັງເນາະ ໂດຍ ຫຼືວ່າສິນສົມສ້າງນີ້ເປັນຂອງເຈົ້າ ເຈົ້າເອົາຜົວມາຢູ່ນຳ ເວົ້າງ່າຍໆ ພີ່ນ້ອງເອີຍເນາະ. ຄືເວົ້າງ່າຍໆ ຄືນ້ອງປານີ້ມີເຮືອນຢູ່ແລ້ວ. ໂດຍ. ແລະຄືຜົວນີ້ເມືອຢູ່ນຳ ຜົວເມືອຢູ່ນຳນະພີ່ນ້ອງເອີຍ ຜົວເມືອຢູ່ນຳເນາະ. ກໍຄືເວົ້າງ່າຍໆ ນ້ອງປາເພິ່ນມີເຮືອນແລ້ວ ແຕ່ງມາພີ້ ແຕ່ເມືອຢູ່ພຸ້ນນະນະພີ່ນ້ອງ. ເມືອຢູ່ເຮືອນເຈົ້າຂອງວ່າຊັ້ນຊະເນາະ. ໂດຍ. ລະວາງແຜນກັນແນວໃດ ມື້ໃດຊິເມືອ? ແຕ່ງແລ້ວ. ມື້ໃດຄິດວ່າຊິແຕ່ງ? ເດືອນ 4. ເດືອນ 4 ຊິມາຮອດນີ້ບໍ່? ໂດຍ. ພີ່ນ້ອງເອີຍ ເພາະວ່າບໍ່ໄດ້ພໍ້ ກໍບັງເອີນອີ່ຫຼີເດ້ພີ່ນ້ອງ. ກໍໄປຮູ້ນຳໃຜ? ເຈົ້າໄປຮູ້ນຳໃຜ? ແບບສຳລັບມາ ເຮົາແບບເບິ່ງຄລິບຫັ້ນນະ ເຮົາກໍເລີຍຮູ້. ແລ້ວກໍເຫັນຄລິບ ເອົ້າ ເປັນອ້າຍນ້ອງເຈົ້າຂອງຕົວະຕິ. ພີ່ນ້ອງເອີຍ ບ້ານນາຄຳໃຕ້ມັນກໍບໍ່ໄດ້ໄກເນາະ. ໂດຍ. ແລ້ວລົດ ນ້ອງປາບໍ່ໄດ້ລົດເນາະ. ບໍ່ໄດ້ມີຜູ້ໃຫຍ່ຊື້ລົດໃຫ້ບໍ່? ບໍ່. ແລ້ວເຈົ້າເຮັດ ມີລົດມີລາງຂີ່ຢູ່ບໍ່ຄຸມື້ນີ້? ມີລົດຜົວ. ໄຄຢູ່ ບໍ່ໄດ້ໄກພີ່ນ້ອງເອີຍ. ຄຳວ່າຊິເວົ້າໄດ້ກໍຍ່າງໄປຍ່າງເມືອເອງ ຍ່າງກໍໄດ້ນະພີ່ນ້ອງ. ລັດໄປທາງນີ້ເນາະ ມີບໍ່? ແມ່ນ. ມີທາງລັດບໍ່? ລັດທາງພີ້. ໃກ້ກວ່າຕິ? ແມ່ນ. ກໍຖືວ່າບໍ່ໄກພີ່ນ້ອງເອີຍ ບ້ານນາແພກກັບບ້ານນາຄຳໃຕ້ ກໍຖືວ່າພໍໄປພໍມາຢູ່ເນາະ. ໂດຍ. ເຈີກັນດ້ວຍຄວາມບັງເອີນພີ່ນ້ອງເອີຍ. ອັນນີ້ແຫຼະເພິ່ນຍັງວ່າຢູ່ ເພາະວ່າເຄີຍເຮັດບຸນ ຫຼືວ່າອັນ ເຮົາເຄີຍສ້າງຫຍັງມາຢູ່ນຳກັນເດ້ພີ່ນ້ອງ ແລ້ວກໍຍັງມາພໍ້ມາເຈີກັນອີກຢູ່ນີ້ເນາະ. ເອົາຜົວເດ້ນີ້ພີ່ນ້ອງ ກໍຍັງມາເຈີກັນຢູ່. ໄດ້ຜົວແລ້ວຕັ້ງແຕ່ອາຍຸ 14 ບໍ່ 15 ເລີຍເນາະ. ໂດຍ. ມີແຕ່ຄຸມກຳເນີດເດີຫຼ້າເດີ. ໂດຍ. ເພາະວ່າຍັງນ້ອຍຢູ່ເດ້ພີ່ນ້ອງ ແລ້ວ ເພາະວ່າມັນຈັ່ງຊິວ່າຈັ່ງໃດພີ່ນ້ອງ ຄືເຈົ້າເຫັນຍົກຕົວຢ່າງໃຜ ເຈົ້າເອີ້ນລາວວ່າຈັ່ງໃດນີ້? ອາ. ເຈົ້າເບິ່ງຍົກຕົວຢ່າງຄືອາເຈົ້ານີ້ໂລດນີ້. ໂດຍ. ກະຄືມີລູກແຫຼະ ມັນບໍ່ງ່າຍຄືຊຸມເຈົ້າຄິດ. ມ່ວນຢູ່ຕອນເອົາກັນນະ ແຕ່ວ່າຫຼັງຈາກທີ່ມັນມີຄວາມທຸກ ແມ່ນ ຫຼັງຈາກທີ່ມັນເກີດຂຶ້ນມາແລ້ວນະ. ໂດຍ. ເຈົ້າເບິ່ງຕົວຢ່າງລາວນີ້ແຫຼະ ເປັນຫຍັງລາວຄືອົມທຸກໄຫ້ຮ້ອງຂ້ອງແຕກ ຄືມັນມີຄວາມຮັບຜິດຊອບຫຼາຍຢ່າງລະ. ຖ້າເຮົາມີເງິນມີຄຳອີ່ຫຼີກໍບໍ່ວ່າ ພີ່ນ້ອງເອີຍ. ແລ້ວຈັກມື້ເຈົ້າຈຶ່ງໄດ້ເມືອເຮືອນມາເທື່ອໜຶ່ງ? ຈັກໜ້ອຍ ແບບເຮົາແບບມີວຽກ ເຮົາຈັ່ງໄດ້ເມືອນາແພກ. ປູ່ຍ່າກໍຍັງເບິດຢູ່ບໍ່? ຍັງ. ແລ້ວເພິ່ນກໍດີຢູ່ບໍ່ ແຕ່ວ່ານີ້ນະ? ໂດຍ ເພິ່ນກໍດີຢູ່. ບໍ່ໄດ້ມີບັນຫາຫຍັງເນາະ ມີຄວາມສຸກ ກິນເຂົ້າອີ່ມນອນແຊບຢູ່ເນາະ. ໂດຍ. ໂອເຄ ພີ່ນ້ອງເອີຍ ກໍດີແລ້ວ ດີແລ້ວ. ລະບ່າວກະມີຫຍັງດອກ ຄຳວ່ານັ້ນກະມີຫຍັງກິນບໍ່ຢູ່ເຮືອນ? ລະບ່າວຊິມາກິນເຂົ້ານຳ. ມັນຈະບໍ່ມີຮອດແນວກິນນະບ່າວ ເຮົາວ່າຊິໄປຂຸດຂຽດກະ ແຕ່ວ່າຄາໄປຜູກແຂນເພິ່ນ. ຜູກແຂນໃຜ? ຜູກແຂນແບບຍ່າຫັ້ນນະ ຍ່າເພິ່ນຢູ່ພຸ້ນ ຫວ່າງເພິ່ນຂາຍພຸ້ນເດ. ຈ້າ ຈ້າ ພີ່ນ້ອງເອີຍ ໂອເຄ ໂອເຄເນາະ ບໍ່ມີຫຍັງຫຼາຍພີ່ນ້ອງ. ມື້ນີ້ທາງບ່າວຍາວກໍມາພໍ້ທາງອີ່ຫຼ້າປາເພິ່ນເນາະ ຖືວ່າບ້ານນາແພກ ເລື່ອງເຮືອນຊານເພິ່ນນີ້ ບ່າວຍາວກໍບໍ່ເຫັນແຕ່ດົນແລ້ວ ຈັກເປັນຈັ່ງໃດຄຸມື້ນີ້ ມັນຫັກມັນບີໄປແລ້ວຈັກບໍ່? ບໍ່ໄດ້ເປັນຫຍັງບໍ່? ບໍ່. ທຳມະດາບໍ່ເນາະ? ໂດຍ. ເຮັດເຮືອນໃຫ້ແລ້ວ ແລ້ວເອົາຜົວເນາະ ໂຕກະເນາະ. ໂດຍ. ເຮັດໃຫ້ແລ້ວທົ່ວເດີ ເບິດຄັກ ເຮັດໃຫ້ນອນຢູ່ ແລ້ວບັດເອົາຜົວ ພີ່ນ້ອງເອີຍເນາະ. ຢູ່ນຳກັນຈັກຄົນ ຄອບຄົວແມ່ປູ່ຍ່ານະ? ຫຼາຍຄົນ ແລະອ້າຍນ້ອງເພິ່ນກໍຫຼາຍຄົນ. ມັນກໍຢູ່ຫຼາຍຄົນກໍມື້ຍາກແຫຼະພີ່ນ້ອງ. ໂດຍ. ຢູ່ເປັນຈັກຄອບຄົວເກາະ? ມີຄອບຄົວເບິດແລ້ວບໍ່? ຍັງ. ໃຄຢູ່ຖ້າບໍ່ມີຄອບຄົວ. ຖ້າເພິ່ນມີຄອບຄົວແລ້ວ ໂອ້ໂຫ ພີ່ນ້ອງເອີຍເນາະ ຫຼາຍຄົນ ບໍ່ຍາກ ລະບ່າວຄືກັນເນາະ. ໂດຍ. ລະບ່າວຄືກັນ. ຕອນນີ້ກໍບໍ່ປານຫຍັງດອກ ເພາະວ່າທາງນ້ອງເຮືອນຢູ່ຊານນະ ນ້ອງສາວນັ້ນຍັງບໍ່ທັນໄດ້ຜົວນະ ກໍສະບາຍຢູ່ ເຮັດຫຍັງກໍເນາະ. ບັດເພິ່ນໄດ້ຜົວໄດ້ຫຍັງ ເພິ່ນກໍຊິຢູ່ນຳກັນຍາກ ພີ່ນ້ອງເອີຍ. ບໍ່ມີຫຍັງດອກ ລະບ່າວມາເຫັນແລ້ວກໍຖາມຊື່ໆເນາະ. ໂດຍ. ອັນນີ້ເຈົ້າໄດ້ຕັ້ງມາຫາລະບ່າວບໍ່ ຫຼືວ່າເຈົ້າຢູ່ເຮືອນນັ້ນກ່ອນດີ? ເຮົາໄປພຸ້ນ ແລ້ວເຮົາບັດລູກເພິ່ນຕື່ນ ລູກອາຕື່ນ ແລ້ວກໍມາສົ່ງໃຫ້ກິນຢາ ໂຕຄີງເພິ່ນແຫມແຮງ. ໂອ້. ເອົາ ໂອເຄຊະພີ່ນ້ອງເອີຍ ດຽວຈັ່ງວ່າກັນເນາະ ເພາະວ່ານ້ອງເພິ່ນກໍຢູ່ໃກ້ໆນີ້ເດ້ ຊຶ່ງໄປຢ້ຽມໄປຢາມເຮືອນຊານນ້ອງເພິ່ນ. ວ່າບໍ່ມີຫຍັງມາຝາກດອກ ເພາະວ່າເຄື່ອງກິນລະວ່າຢູ່ໃນລົດບ່າວນິວຜູ້ກີ້ນີ້ ກໍບໍ່ໄດ້ຄິດວ່າຊິພໍ້ເຈົ້າເດ້ ກໍບໍ່ໄດ້ຄິດວ່າຊິພໍ້ຊິເຈີເຈົ້າ. ແມ່ນ. ມີຄວາມສຸກຢູ່ບໍ່ທຸກມື້ນີ້? ໂດຍ. ໂອເຄ ມີຄວາມສຸກ ແຕ່ວ່າໜ້າຕາຄືບໍ່ເຫັນຊື່ນແທ້ຊະ. ເຮົາຢາກນອນແຮງຕອນນີ້. ນອນເດິກບໍ່? ບໍ່ ແບບມັນຮູ້ສຶກເພຍໆ ຢາກນອນ. ຄືກັນ ຄືກັນ ອັນດຽວກັນຊະເນາະ. ເອົາ ໂອເຄຊະພີ່ນ້ອງເອີຍເນາະ ດຽວໄປ ຍັງບໍ່ຍາວ ຍັງບໍ່ໄດ້ໄປເລາະເບິ່ງເຮືອນເບິ່ງຊານນ້ອງເພິ່ນຢູ່ ຈົບຄລິບນີ້ກໍແລ້ວກັນເນາະ. ເພາະວ່າລາວວ່າມີເພຈຢູ່ ດຽວລາວວ່າຊິໂທຫາເດີ. ໂດຍ. ເພາະວ່າລາວວ່າຊິໄປຢ້ຽມຢູ່ເຮືອນຊານກໍໄດ້ເນາະ. ຄືວ່າທັງເອື້ອຍທັງຫຍັງເພິ່ນກໍຊິຖາມໄຖ່ເຈົ້າຢູ່ດອກເນາະ ຍັງຊິຫຼາຍຄິວຢູ່ເຈົ້າມື້ນີ້ ເພາະວ່າດົນໆມັນໄດ້ພໍ້ກັນເດ້. ໂດຍ. ແຕ່ບໍ່ທັນມີຫຍັງຝາກດອກມື້ນີ້ ມື້ໃໝ່ຈັ່ງຊິຝາກເດີ. ໂດຍ. ຈ້າ ຈ້າ ສະບາຍດີລະ. ໂດຍ ໂດຍ ສະບາຍດີ. ເຈົ້າ. ໂອເຄຊະພີ່ນ້ອງ ພໍ່ຍາວຊິຖາມໄຖ່ນ້ອງເພິ່ນອີກຮອບໜຶ່ງເນາະ ຈັ່ງວ່າກັນພີ່ນ້ອງເອີຍ ຈັ່ງຕໍ່ກັບນ້ອງ ອັນນ່າ ນ້ອງລອຍ ນ້ອງລອຍ ພີ່ນ້ອງເອີຍເນາະ. ຕອນນີ້ກະຈົບກ່ອນພີ່ນ້ອງເອີຍເນາະ. ໂດຍ ມາພໍ້ນ້ອງປາເພິ່ນດ້ວຍຄວາມບັງເອີນ. ເຈົ້າ ເຈົ້າ.